ມື້ນີ້ກໍຈະມາອັບເດດພີ່ນ້ອງເອີຍເນາະ ອັບເດດກ່ຽວກັບເລື່ອງລາວຫ້ອງນ້ຳຂອງອ້າຍແກ້ວ ເອື້ອຍວັນເພິ່ນພີ່ນ້ອງເອີຍ. ທາງຊ່າງເພິ່ນກໍມາເປັນທີ່ຮຽບຮ້ອຍແລ້ວເນາະ. ນີ້ພີ່ນ້ອງ ເພິ່ນກໍຂຸດລົງໄປສັກພັກໜຶ່ງແລ້ວພີ່ນ້ອງເອີຍ ເພິ່ນກໍຢຸດທ່ຽງເນາະ ພັກທ່ຽງເນາະ ເພື່ອໄປກິນເຂົ້າກິນນ້ຳພີ່ນ້ອງເອີຍເນາະ. ສະບາຍດີ ເນາະພີ່ນ້ອງເອີຍ. ຫຼັງຈາກທີ່ວ່າເພິ່ນມາຂຸດໄດ້ສັກພັກໜຶ່ງແລ້ວເນາະ ເພິ່ນກໍໜ້າຈະຂຸດແລ້ວໃນມື້ນີ້ແຫຼະເນາະ ດູແລ້ວກໍມື້ອື່ນນະ ກໍໜ້າຈະເອົາທໍ່ລົງພີ່ນ້ອງເອີຍນີ້ເນາະ. ທໍ່ທັງເບິດກະເກົ້າທໍ່ບໍ່ ຫຼືຫົກທໍ່ ສອງ ສີ່ ຫົກ ຫົກທໍ່ພີ່ນ້ອງເອີຍເນາະ. ກໍຖືວ່າໃຫຍ່ພໍສົມຄວນຫ້ອງນ້ຳເນາະ. ເອົາ ເຮົາກໍຕັດພາບມາທີ່ເອື້ອຍວັນ ສະບາຍດີເດີ. ສະບາຍດີ. ເອົາ ອາເດວ ສະບາຍດີ ສະບາຍດີລູກ ສະບາຍດີພຸ້ນນະພີ່ນ້ອງເອີຍເນາະ. ເປັນຈັ່ງໃດບາດນີ້ ຄວາມຮູ້ສຶກຫຼັງຈາກທີ່ເຫັນຊ່າງມາ ເຮົາກໍລໍຫຼາຍມື້ຫຼາຍວັນເນາະ. ໂດຍ ດີໃຈ ດີໃຈແລ້ວບໍ່? ໂດຍ ຫ້ອງນ້ຳ ບໍ່ໄດ້ເຂົ້າປ່າ ຊິໄດ້ຫ້ອງນ້ຳແລ້ວບາດນີ້ເນາະ. ໂດຍ ຄືວ່າອ້າຍແກ້ວກໍຕື່ນແຕ່ເດິກ ມື້ນີ້ກໍບໍ່ເຫັນໜ້າເພິ່ນເນາະ. ໄປ ເພິ່ນກໍໄປແຕ່ເຊົ້າແລ້ວ ໄປໄຖນາ ໄປກິນເຂົ້າຢູ່ພຸ້ນ ໄປກິນເຂົ້າຢູ່ພຸ້ນ. ແມ່ນ ເພິ່ນວ່າຊິເລັ່ງຊິເອົາໃຫ້ເບິດແລ້ວພາຍໃນສອງມື້ບໍ່ຫະ? ໂດຍ. ເອົາ ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ກໍຈະມາອັບເດດພີ່ນ້ອງເອີຍເນາະ ອັບເດດກ່ຽວກັບເລື່ອງລາວຫ້ອງນ້ຳຂອງອ້າຍແກ້ວ ເອື້ອຍວັນເພິ່ນພີ່ນ້ອງເອີຍ. ທາງຊ່າງເພິ່ນກໍມາເປັນທີ່ຮຽບຮ້ອຍແລ້ວເນາະ. ນີ້ພີ່ນ້ອງ ເພິ່ນກໍຂຸດລົງໄປສັກພັກໜຶ່ງແລ້ວພີ່ນ້ອງເອີຍ ເພິ່ນກໍຢຸດທ່ຽງເນາະ ພັກທ່ຽງເນາະ ເພື່ອໄປກິນເຂົ້າກິນນ້ຳພີ່ນ້ອງເອີຍເນາະ. ສະບາຍດີ ເນາະພີ່ນ້ອງເອີຍ. ຫຼັງຈາກທີ່ວ່າເພິ່ນມາຂຸດໄດ້ສັກພັກໜຶ່ງແລ້ວເນາະ ເພິ່ນກໍໜ້າຈະຂຸດແລ້ວໃນມື້ນີ້ແຫຼະເນາະ ດູແລ້ວກໍມື້ອື່ນນະ ກໍໜ້າຈະເອົາທໍ່ລົງພີ່ນ້ອງເອີຍນີ້ເນາະ. ທໍ່ທັງເບິດກະເກົ້າທໍ່ບໍ່ ຫຼືຫົກທໍ່ ສອງ ສີ່ ຫົກ ຫົກທໍ່ພີ່ນ້ອງເອີຍເນາະ. ກໍຖືວ່າໃຫຍ່ພໍສົມຄວນຫ້ອງນ້ຳເນາະ. ເອົາ ເຮົາກໍຕັດພາບມາທີ່ເອື້ອຍວັນ ສະບາຍດີເດີ. ສະບາຍດີ. ເອົາ ອາເດວ ສະບາຍດີ ສະບາຍດີລູກ ສະບາຍດີພຸ້ນນະພີ່ນ້ອງເອີຍເນາະ. ເປັນຈັ່ງໃດບາດນີ້ ຄວາມຮູ້ສຶກຫຼັງຈາກທີ່ເຫັນຊ່າງມາ ເຮົາກໍລໍຫຼາຍມື້ຫຼາຍວັນເນາະ. ໂດຍ ດີໃຈ ດີໃຈແລ້ວບໍ່? ໂດຍ ຫ້ອງນ້ຳ ບໍ່ໄດ້ເຂົ້າປ່າ ຊິໄດ້ຫ້ອງນ້ຳແລ້ວບາດນີ້ເນາະ. ໂດຍ ປ້າ ສະດວກສະບາຍເບິດທຸກຢ່າງແຫຼະພີ່ນ້ອງເອີຍເນາະ. ຫຼັງຈາກໄດ້ເຮືອນແລ້ວກໍເນາະ ໄດ້ທີ່ດິນ ໄດ້ຫ້ອງນ້ຳ ໄດ້ນ້ຳບາດານເນາະ. ໂດຍ ຖືວ່າຄົບແລ້ວບໍ່ໃນຊີວິດເຈົ້າ ໄດ້ສ່ຳນີ້? ຄົບແລ້ວສ່ຳນີ້ ກໍມີແຕ່ວ່າ ແລ້ວ ຫາຢູ່ຫາກິນຕໍ່ໄປບາດນີ້ເນາະ. ໂດຍ ຕັ້ງໃຈ ຄືວ່າອ້າຍແກ້ວກໍຕື່ນແຕ່ເດິກ ມື້ນີ້ກໍບໍ່ເຫັນໜ້າເພິ່ນເນາະ. ໄປ ເພິ່ນກໍໄປແຕ່ເຊົ້າແລ້ວ ໄປໄຖນາ ໄປກິນເຂົ້າຢູ່ພຸ້ນ ໄປກິນເຂົ້າຢູ່ພຸ້ນ. ແມ່ນ ເພິ່ນວ່າຊິເລັ່ງຊິເອົາໃຫ້ເບິດແລ້ວພາຍໃນສອງມື້ບໍ່ຫະ? ໂດຍ ອັນນັ້ນເຈົ້າແລກເນາະ. ໂດຍ ຖ້າເຈົ້າທີສອງເພິ່ນຊິໄປຊ່ອຍໃຜອີກເພິ່ນວ່າ? ເພິ່ນວ່າຊິໄປດຳນາຊ່ອຍເຂົາ ຊາວນາຫັ້ນແຫຼະ. ອໍ ພີ່ນ້ອງເອງຫັ້ນແຫຼະ ພີ່ນ້ອງເອງ. ໂດຍ ໂອ້ຍ ຄືຊິດີແທ້ເນາະ. ເອົ້າ ມີແຕ່ແບບຊັ້ນແຫຼະ ສູ້ໆຕໍ່ໄປເດີ. ໂດຍ ໂທ້ ພີ່ນ້ອງເອີຍເນາະ. ໂດຍ ກໍຖືວ່າຫ້ອງນ້ຳກະເລີ່ມລົງມືເຮັດເນາະ. ໂດຍ ອັບເດດພີ່ນ້ອງ ເພິ່ນກໍໄດ້ເຄິ່ງໜຶ່ງແລ້ວ ເພິ່ນຂຸດໄປເນາະ. ໂດຍ ກໍຖືວ່າກະຊິບໍ່ດົນດອກ ອັນເພິ່ນເຮັດນີ້ເນາະ. ໂດຍ ເຈົ້າຄິດວ່າຈັກມື້ຊິແລ້ວ ຫຼືແນວໃດ? ເບິ່ງເນາະ ກໍບໍ່ຈັກຄືກັນ ຈັກເພິ່ນກໍບໍ່ໄດ້ບອກວ່າຈັກຊິແລ້ວປານໃດ. ປະມານວ່າອາທິດກວ່າໆນີ້ແຫຼະເນາະ. ສົມມຸດວ່າເພິ່ນເຮັດ ຄັນວ່າຝົນບໍ່ຕົກຫັ້ນນະ. ຄັນຝົນຕົກກະເພິ່ນກໍມາບໍ່ໄດ້. ໂອ້ ຄວາມຫ້ວຍເດ້ ຄວາມເຊໃຫຍ່ນະ. ໂດຍ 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 ນ້ຳຫຼາຍ ອັນນີ້ກໍລົດເພິ່ນ ເພິ່ນກໍຈອດໄວ້ຝັ່ງນັ້ນເນາະ. ຍາມນີ້ໃດ? ແມ່ນ ເພິ່ນຍ່າງເອົາ. ໂອ້ ຍ່າງມາພີ່ນ້ອງເອີຍເນາະ. ແມ່ນ ນ້ຳຫຼາຍ. ນ້ຳຫຼາຍພີ່ນ້ອງເອີຍ. ຄັນຝົນບໍ່ຕົກເພິ່ນກໍອາດຈະແລ້ວ ຊິແລ້ວໄວເນາະ ເພິ່ນໄດ້ທ່ຽວສະດວກສະບາຍເນາະ. ແມ່ນ. ຝົນຕົກເພິ່ນກໍອາດຈະບໍ່ໄດ້ມາຄືເກົ່າຫັ້ນແຫຼະ. ກໍມີແຕ່ວ່າດີໃຈນຳເດີບາດນີ້ເດີ. ໂດຍ ເນາະພີ່ນ້ອງເອີຍ ກໍຖືວ່າທາງອ້າຍແກ້ວເພິ່ນກະບໍ່ປະບໍ່ໄລ່ອາຊີບເຮັດໄຮ່ເຮັດນາແຫຼະເນາະ. ເຮົາບໍ່ມີ ເຮົາແຮ່ງໄປຫາເຮັດ ຫາຢູ່ຫາກິນເນາະພີ່ນ້ອງ. ບ່າວຫຼ້າເພິ່ນກໍຄອຍບອກເພິ່ນເລື້ອຍໆ ພີ່ນ້ອງເອີຍເນາະ. ໂດຍ ວ່າໄປ ຫາຢູ່ຫາກິນຫັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ຫາເຂົ້າຫານ້ຳມາຕຸນໄວ້ເນາະ ໃນເມື່ອເຮົາມີອັນ ໂດຍ ອັນຊ່ຳນີ້ແລ້ວ ບາດນີ້ກໍບໍ່ໄດ້ມີຫຍັງທີ່ໃຫ້ກັງວົນໃຈ. ແຕ່ເກົ່າຍັງວ່ານອນໃນເຕັນນ້ອຍໆເນາະ. ໂດຍ ອັນກັງວົນໜ້າກັງວົນຫຼັງ. ໂດຍ ບໍ່ມີເຮືອນມີຊານຢູ່ ໜີຝົນໜີອັນນັ້ນໄປຊົນເຮືອນຄົນອື່ນ ອັນນີ້ບໍ່ໄດ້ມີແລ້ວ. ບາດນີ້ເຮືອນກໍຫຼັງໃຫຍ່ໂຕເນາະ. ໂດຍ ຫ້ອງນ້ຳຫ້ອງໃນອີ່ຫຍັງກໍມີຄົບເບິດລະ. ບາດນີ້ກໍມີແຕ່ວ່າມອບໝາຍໃຫ້ເຈົ້າ ອັນຫາຢູ່ຫາກິນສູ້ຕໍ່ໄປແລ້ວບາດນີ້ເດີ. ໂດຍ ມັນກະຄວາມຊ່ວຍເຫຼືອມັນກະຊິບໍ່ມີແລ້ວ ບາດນີ້ຜູ້ໃຫຍ່ເພິ່ນກໍຊ່ອຍເຕັມທີ່ແລ້ວ ເຈົ້າກໍໄດ້ເນາະ. ໂດຍ ມີແຕ່ວ່າທາງບ່າວຫຼ້າກໍຊິໄດ້ອັນອັບເດດເພິ່ນເລື້ອຍໆຢູ່ ພີ່ນ້ອງເອີຍ. ແຕ່ວ່າອັນຄວາມຊ່ວຍເຫຼືອກະ ມັນກໍບໍ່ຄືເກົ່າແລ້ວແຕ່ກີ້ເນາະ. ໂດຍ ເພາະວ່າອັນຄົນທີ່ຕ້ອງການໃຫ້ຊ່ວຍເຫຼືອກໍຫຼາຍ. ໂດຍ ເນາະ ກໍເຈົ້າກໍຄືຊິຮູ້ຢູ່ດອກເນາະ. ໂດຍ ວ່າບໍ່ໄດ້ມີແຕ່ຄົນດຽວເນາະ. ໂດຍ ເພາະໃນສ່ວນຄົນທີ່ຊ່ວຍເຫຼືອອັນເຮົາ ເພິ່ນກະມີຈຸດປະສົງອັນຊ່ອຍເຈົ້າ. ໂດຍ ໃຫ້ເຈົ້າມີຢູ່ມີກິນ ແລະ ຜັກດັນເຈົ້າ ແບບສົງສານເອັນດູເຈົ້າ ແລະ ຢາກມອບຊີວິດໃໝ່ໃຫ້ ກໍຄືແບບຢາກອັນຜັກດັນເນາະ. ໂດຍ ສົ່ງເສີມ. ໂດຍ ອັນຊ່ອຍໃຫ້ມີອັນຊີວິດທີ່ດີຂຶ້ນ. ໂດຍ ແລ້ວກະໃຫ້ດີຂຶ້ນຍິ່ງໆກວ່າເກົ່າ ຫຼັງຈາກດີຂຶ້ນແລ້ວແມ່ນບໍ່ແລະ? ໂດຍ ແລ້ວກະເພິ່ນບໍ່ຕ້ອງການເຫັນຄວາມທຸກຍາກເຈົ້າຖອຍລົງ ຫຼັງຈາກທີ່ວ່າເພິ່ນສະໜັບສະໜູນສົ່ງເສີມ ໃຫ້ຜັກດັນ ໃຫ້ມີຊີວິດທີ່ດີ ເຮົາກໍຕ້ອງອັນຮັບປາກເພິ່ນໃຫ້ໄດ້ວ່າ ຕໍ່ໄປເຮົາຊິເປັນຄົນດີ ແລະ ຊິເປັນຄົນເຮັດໃຫ້ມັນເຖິງຝັ່ງຝັນ ຄືວ່າຊິເປັນຄົນທີ່ບໍ່ກັບຫຼັງຫັ້ນນະ ແມ່ນຊິວ່າ. ໂດຍ ໃຫ້ຊ່ຳນີ້ເຮົາກັບມາຢ້ຽມ ບັດກັບມາຢ້ຽມພັດວ່າ ອັນນີ້ກໍຂາຍຊື້ເຂົ້າ ອັນນັ້ນກໍຂາຍຊື້ເຂົ້າ ມັນບໍ່ແມ່ນເດ້. ບໍ່ ບໍ່ເຮັດດອກ ສົງສານ. ມັນເປັນໄປບໍ່ໄດ້ເນາະ. ເຈົ້າ ໄປຫາເຮັດໄຮ່ເຮັດນານຳເຂົາຈັ່ງຊີ້ແລ້ວນີ້ ເຂົາກໍໃຫ້ໄປຫາ ໃຫ້ໄປດຳຊ່ອຍເນາະ. ຄົນໃຫ້ໄປດຳຊ່ອຍ ເຮົາກໍໄປ. ໂດຍ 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 ຈັກໜ້ອຍກໍໄປກ່ຽວຊ່ອຍ. ໂດຍ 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 ດີແຫຼະ ດີແຫຼະ. ໂດຍ ໂອ້ຍ ບໍ່ເຮັດດອກ ຊິຊັ້ນ ເພາະວ່າບໍ່ມີ ບໍ່ຂາຍໄປຊື້ເຂົ້າຊື້ນ້ຳດອກ. ບໍ່ເຮັດຂອງເພິ່ນນະ ເພິ່ນຊື້ ເພິ່ນສະໜັບສະໜູນ ເພິ່ນຊ່ອຍໃຫ້ເທົ່ານີ້ແຫຼະ ເຮົາກໍຕ້ອງສູ້ຕໍ່ໄປ. ໂດຍ ໂດຍ ໂດຍເນາະ. ຫາເຂົ້າຫານ້ຳພາລູກເຕົ້າກິນຫັ້ນແຫຼະ. ດີໃຈ ດີໃຈທີ່ເຈົ້າຄິດໄດ້ເນາະ. ໂດຍ ເພິ່ນຊ່ວຍຊ່ຳນີ້ແຫຼະ. ໂດຍ ກໍບຸນສາທຸແລ້ວ. ໂດຍ ດີໃຈແລ້ວ. ແມ່ນ ກະຄືອັນຄວາມອັນປາດຖະໜາຂອງເພິ່ນກໍບໍ່ໄດ້ຕ້ອງການອີ່ຫຍັງຈາກຊຸມເຈົ້າ ບໍ່ແມ່ນພີ່ບໍ່ແມ່ນນ້ອງ ແຕ່ເພິ່ນບໍ່ໄດ້ຕ້ອງການອີ່ຫຍັງ. ໂດຍ ເພິ່ນແຄ່ຊ່ອຍດ້ວຍໃຈຊື່ໆ ເພິ່ນຊ່ອຍດ້ວຍຄວາມອັນສົງສານເອັນດູ. ໂດຍ ເມດຕາເຮົາ. ໂດຍ ເຮົາກະໃຫ້ມີຈິດສຳນຶກວ່າ ອັນທຸກສິ່ງທຸກຢ່າງທີ່ເພິ່ນຊ່ອຍມາ ໃຫ້ຮູ້ຄຸນຄ່າ ເພື່ອເຮົາຊິຫາມາໄດ້ເນາະ. ໂດຍ ໂດຍ ເຮົາກໍຄືເຮົາເວົ້າແຫຼະ ເຮົາຊ່ອຍ ຖ້າເກີດວ່າ ຖ້າບໍ່ເຫັນຄຸນຄ່າ ຜູ້ຊ່ອຍນີ້ກໍອ່ອນເມື່ອຍນຳ ຖ້າໄປເຫັນແລ້ວກໍ ຖ້າ ກໍເບິດແນວຊິຊ່ອຍແຫຼະ ຂອງເຮົາຕັ້ງໃຈຢາກໃຫ້ເປັນຄົນດີ ຢາກໃຫ້ມີຊີວິດທີ່ດີຂຶ້ນ ເຮົາບໍ່ໄດ້ຊ່ອຍໃຫ້ຊີວິດຖອຍຫຼັງຂຶ້ນເນາະ. ແມ່ນ ຈາກຄົນທີ່ບໍ່ມີຢູ່ມີກິນ ຂໍເຂົ້າເລ່ລ່ອນໄປ. ໂດຍ ກະກາຍເປັນຄົນທີ່ມີຢູ່ມີກິນ ກາຍເປັນຄົນທີ່ມີຖານະຄ່ອນຂ້າງຈະດີຂຶ້ນ ແມ່ນບໍ່ແລະ? ໂດຍ ແລະຕໍ່ໄປເຮົາກະຫາຍຫ່ວງ ຜູ້ໃຫຍ່ເພິ່ນເບິ່ງ ເພິ່ນກໍຫາຍຫ່ວງ ເພິ່ນກໍດີໃຈນຳຊຸມເຈົ້າເດີ. ໂດຍ ເພິ່ນກໍຝາກມາບອກວ່າ ຈັ່ງໃດກໍສູ້ຕໍ່ໄປ. ໂດຍ ເດີ. ໂດຍ ເພິ່ນກໍດີໃຈເນາະ ຜູ້ທີ່ເພິ່ນຊ່ວຍເຫຼືອແຫຼະ. ຖ້າເກີດວ່າວັນໃດວັນໜຶ່ງເຮົາມາຢ້ຽມເນາະ. ໂດຍ ຜູ້ເພິ່ນຊ່ວຍເຫຼືອ ອັນຍັງເຫັນຂອງເພິ່ນຄົບ ຫຼືວ່າຊຸມເຈົ້າພັດທະນາຕົວເອງ ແບບວ່າຫາຢູ່ຫາກິນ ແບບວ່າຈົນມີຊີວິດທີ່ດີຂຶ້ນ ແລ້ວກໍຮັ່ງມີສີສຸກຂຶ້ນໄປມື້ໜ້າ ແຮງເພິ່ນແຮງດີໃຈເດີ. ໂດຍ ຖ້າກັບມາແລ້ວປຶບ ມາຖ່າຍເນາະ ອັນຂາຍນັ້ນຂາຍນີ້ ກໍຈົນບໍ່ກ້າເວົ້ານຳຢູທູບເບີຕົວນັ້ນ ເພິ່ນກໍເສຍໃຈເນາະ. ແມ່ນ ເພິ່ນເສຍໃຈແຮງເລີຍ ຄືວ່າ ເພິ່ນກໍເສຍໃຈແລ້ວ ເພິ່ນຊ່ອຍມາໃຫ້ຮອດ. ແມ່ນ ເພາະວ່າຊິໄປຂາຍຖິ້ມ. ຕອນນັ້ນກໍວ່າ ໂອ້ຍ ໄດ້ຂ່າວວ່າຂາຍແລ້ວ ອັນນັ້ນອັນນີ້ກໍໄດ້ຂ່າວວ່າຂາຍແລ້ວ. ໂອ້ ແຍ່ແລ້ວ ຜູ້ຊ່ວຍເຮົາຊ່ອຍເຫຼືອນີ້ ກໍດີໃຈແລ້ວ ໄດ້ເຮືອນໄດ້ຊານແລ້ວ ທີນີ້ກໍມີແຕ່ຫາເຂົ້າຫານ້ຳກິນຫັ້ນແຫຼະ. ໂດຍ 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 ເຮືອນກໍມີຢູ່ແລ້ວ. ລົດໄຖກໍມີແລ້ວ ຫັ້ນເດ ປາກ ຄົບເບິດເລີຍພີ່ນ້ອງເອີຍ ຫາໃຊ້ໄດ້ແບບຊີ້ຫັ້ນເນາະ. ໂດຍ ຄົນທຸກບາງຄົນຫາ ແບບວ່າຊ່ອຍໄປແລ້ວ ຄິດວ່າເຂົາຊິມາຊ່ອຍໃໝ່ອີກໃດ໋. ໂອ້ຍ ນັ່ງນອນກິນເນາະ ນັ່ງນອນກິນມັນກໍບໍ່ໄດ້ ມັນກໍບໍ່ໄດ້ຫັ້ນແຫຼະ. ເຮືອນຊານເນາະ ມັນຊິນອນກິນ ສະນັ້ນມັນກໍບໍ່ແມ່ນຄົນທຸກແລ້ວ ຄັນຖ້າແຕ່ຄົນມາຊ່ອຍເຫຼືອ ມັນກໍບໍ່ໄດ້ແມ່ນໂຄງການ ອັນຊ່ວຍເຫຼືອໂດຍຕົງ ຊຸມເຮົາກໍແຄ່ເປັນສື່ກາງ ໂດຍ ອາສາສະໝັກຊ່ວຍເຫຼືອສັງຄົມຊື່ໆ ໂດຍ ເນາະ ເຮົາຈິດອາສາເນາະ ໂດຍ ອາສາໃນພື້ນຖານ ອາສາແບບສະໝັກເນາະ ໂດຍ ຊຸມເຮົາກະຊ່ວຍຊ່ຳທີ່ເຮົາຊ່ວຍໄດ້ ຄືເຮົາເວົ້າແຫຼະ ໂດຍ ຖ້າບໍ່ມີເພິ່ນ ຖ້າບໍ່ມີເຮົາ ຊຸມເຈົ້າກະຄືຊິບໍ່ໄດ້ມີໃນມື້ນີ້ແມ່ນບໍ່ລະ? ໂດຍ ຖ້າມີເຮົາແຕ່ບໍ່ມີເພິ່ນກະຄືເກົ່າ ເຈົ້າກະຊິບໍ່ໄດ້ຄວາມຊ່ວຍເຫຼືອຄືເກົ່າ ໂດຍ ແມ່ນບໍ່ລະ? ໂດຍ ທີ່ຈິງກະ ໂອເຄເນາະ ກະດີມົກດີໃຈນຳສາວວັນເດີ ໂດຍ ມື້ນີ້ຫ້ອງນ້ຳກະຄືຂັ້ນຕອນສຸດທ້າຍເນາະ ໂດຍ ທີ່ວ່າຈະໄດ້ ຫາເດ້ ໂອເຄພີ່ນ້ອງເອີຍ ກະຫຼັງຈາກທີ່ສອບຖາມສາວວັນ ເພິ່ນກະດີມົກດີໃຈຫຼາຍພີ່ນ້ອງ ເຮົາຊິໃຫ້ທຸກຄົນເບິ່ງອີກລອບໜຶ່ງພີ່ນ້ອງ ເພິ່ນກະຂຸດໄດ້ກວ້າງເຕີບແລ້ວເນາະ ນີ້ພີ່ນ້ອງເອີຍ ເລິກເຕີບເນາະ ກະໜ້າຈະໃສ່ສາມທໍ່ບໍ່? ໃສ່ສາມຮູບໍ່ ຫຼືວ່າເພິ່ນຊິເຮັດເປັນຮູດຽວກະຍັງບໍ່ຮູ້ ໂຕນີ້ກະສອງ ໂຕນີ້ກະສອງ ໂຕນັ້ນກະສອງບໍ່ ຫຼືແນວໃດກະຍັງບໍ່ຮູ້ພີ່ນ້ອງເອີຍເນາະ ເອົ້າ ໄປລໍລຸ້ນນຳກັນວ່າເພິ່ນຊິເຮັດໄປຮອດຂັ້ນໃດ ດຽວເຮົາກະຊິໄປສອບຖາມເພິ່ນ ເພິ່ນກະຢູ່ໃນເປພຸ້ນແຫຼະພີ່ນ້ອງເອີຍເນາະ ໂອເຄ ເຮົາກະຊິມາສອບຖາມຊ່າງເພິ່ນເລັກໆນ້ອຍໆ ສະບາຍດີເດີຊ່າງເດີ ເຈົ້າ ສະບາຍດີ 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 ມາແຕ່ເຊົ້ານີ້ພຸ້ນ ແມ່ນ ໂອ້ ມາແຕ່ເຊົ້າ ພັກທ່ຽງຕິ ພັກທ່ຽງເນາະ ສູ້ໆເດີ ເອົາ ເຮັດໄປເລື້ອຍໆເນາະ ກະວ່າຈັກມື້ຊິແລ້ວ? ໂອ້ຍ ໃຫ້ກຳນົດບໍ່ໄດ້ ຍາມຝົນ ຍາມຝົນນະ ເຮັດໄປເລື້ອຍໆບໍ່ ຫຼືແນວໃດ? ເຮັດໄປເລື້ອຍໆ ຝົນກະບໍ່ເກີນທິດ ບໍ່ເກີນທິດເນາະ ຄັນມີຝົນມັນບອກບໍ່ໄດ້ ຂະໜາດຝົນຕົກເຮັດບໍ່ໄດ້ ໂອ້ ຍາມນີ້ມັນເຮັດຍາກຢູ່ແລ້ວ ໂອ້ ໂດຍ ໂດຍ ເຮັດກັນສອງຄົນບໍ່ຊ່າງ? ແມ່ນໆ ສອງຄົນ ເຮັດນາແລ້ວລະບໍ່ນີ້ ຫຼືແນວໃດ? ແລ້ວແລ້ວ ໂອ້ ແລ້ວແລ້ວກະຫາອາຊີບເສີມເລັກໆນ້ອຍໆເນາະ ແມ່ນ ໆ ໂດຍໆ ເອົາ ດີກວ່າເຮົາຢູ່ຊື່ໆເດີ ແມ່ນໆ ສູ້ໆໄປເນາະ ພີ່ນ້ອງເອີຍ ເພິ່ນກະມາສອງສາມມື້ທີ່ເພິ່ນບໍ່ໄດ້ມາກະນ້ຳຖ້ວມບໍ່? ແມ່ນ ເຂົາກະ ນ້ຳຖ້ວມ ຕຽມເສັ້ນທາງ ແມ່ນເນາະ ຄອງເພິ່ນຢູ່ພີ່ນ້ອງເອີຍ ບໍ່ເຫັນມາຈັກເທື່ອ ເອົ້າ ດຽວເຮົາກະຊິມາອັບເດດໃໝ່ອີກທີໜຶ່ງພີ່ນ້ອງເອີຍ ໂອເຄເດີ ຂໍຂອບໃຈຫຼາຍ ດຽວເຮົາກະຊິອັບເດດອີກລອບໜຶ່ງຕອນຊຸມເຈົ້າເຮັດພຸ້ນແຫຼະ ເອົ້າ ພີ່ນ້ອງເອີຍ ພີ່ນ້ອງເອີຍ ທາງຊ່າງເພິ່ນກະຊິລົງມືຂຸດຕໍ່ອີກບັດນີ້ເນາະ ເປັນຈັ່ງໃດ ຊິແລ້ວຢູ່ບໍ່ບັດນີ້ ຂຸດຂຸມ ດິນເຂົາຖົມໃໝ່ເດ້ໂຕນີ້ຫາ ມັນຂຸດອ່ອນແດ່ເນາະ ຖ້າດິນມັນແຈບນີ້ ໂຫ ພີ່ນ້ອງເອີຍ ຂຸດເລິກເຕີບ ກະວ່າຊິໃສ່ສາມຂໍ້ບໍ່ ໃສ່ຢູ່ນີ້ນີ້ ແມ່ນ ລຽງກັນໄປສາມເນາະ ລຽງສາມ ພໍດີເປັນຫົກເລີຍເນາະ ພີ່ນ້ອງເອີຍເນາະ ກະຊິອອກມາເປັນສະພາບນີ້ແຫຼະເນາະພີ່ນ້ອງ ເຮົາເບິ່ງນຳກັນຄັກອີ່ຫຼີເນາະ ກູຂຸດເປັນສີ່ຫຼ່ຽມຄັກແທ້ບາດນີ້ ຂຸດເປັນຕາຢ້ານແທ້ສີ່ຫຼ່ຽມເນາະ ມັນຮອດດິນເດີມແລ້ວເດ້ ຮອດດິນເດີມແລ້ວເນາະ ຮາກໄມ້ລະເຮັດໄດ້ບາດນີ້ ຜ່າພັບເອົາເລີຍເນາະ ຕັດອອກແລ້ວ ແຂງເຕີບແລ້ວ ແມ່ນໆ ໜ້າຈະເປັນຮາກຕົ້ນອັນນີ້ແຫຼະເນາະ ຕົວໜຶ່ງມັນກະເປັນຮາກຄູນຕົວໜຶ່ງເນາະ ແຕ່ວ່າຕົ້ນດຳໆນີ້ຮາກຕົວນີ້ນີ້ ເປັນຕົ້ນຕາ ເປັນຕໍ ເປັນຕໍ ມັນດິນເດີມຢູ່ ໂອ້ ແມ່ນໆໆ ເປັນຕໍດິນເດີມພີ່ນ້ອງ ດິນທີ່ຖົມຂຶ້ນມານີ້ກະພໍດີເກືອບແມັດເນາະ ແມັດປາຍເນາະ ແມັດກວ່າໆ ຖົມຂຶ້ນມາ ເພາະວ່າດິນຖົມນີ້ 20 ລົດ ຜູ້ໃດຮູ້ບໍ່? ເອົາມາຖົມ ຖົມມາໃນນີ້ໄດ້ 20 ລົດໄດ໋ ບໍ່ໄດ້ລວມຕົວນີ້ໄດ໋ ຕົວນີ້ກະຫຼຸດມາໃໝ່ອີກ ຕົວນີ້ຫຼຸດຂຶ້ນມາໃໝ່ອີກ ອັນ 7 ລ້ານ ບໍ່ໄດ້ທຳມະດາເດ້ ຕົວນີ້ 20 ລົດ 10 ປາຍລ້ານ ອັນນີ້ຫາກະໜ້າດິນໄດ໋ເນາະ ແມ່ນ ຕົ້ນໜ້າຈະເປັນຕົ້ນອັນນະ ຕົ້ນຫຍັງນະ ຫາກມັນມີຮອຍລົດຖາກເກົ່າແຕ່ກີ້ເດ້ ມັນຫຼຸດຕັດຖິ້ມ ແມ່ນ ສະແດງວ່າຊຸມເຈົ້າກະໄດ້ຂຸດແຄບບໍ່ຫຼາຍປານໃດເນາະ ສະແດງວ່າຈັກໜ້ອຍໜຶ່ງກະຊິແລ້ວແຫຼະຊັ້ນເນາະ ແມ່ນໆ ໃກ້ແລ້ວ ບິດ. ເຈົ້າທໍ່ລົງເລີຍຕອນແລງ ມັນເຈື່ອນລົງເບິດເລີຍເດ້. ຝົນຕົກແຮງໆ ໃສ່ທໍ່ຕອນແລງໄດ້ເລີຍ. ທໍ່ຕອນແລງ. ໂອ້ ຂຸດແລ້ວກໍທໍ່ລົງເລີຍ. ຄືສຽງປາກເຊເຈົ້ານີ້. ແມ່ນ ແມ່ນບໍ່? ແມ່ນເຈົ້າບໍ່ມາເລາະຫາງານນັ້ນ ມາເຮັດໃນເຮືອນອາເບີຍຕະກີ້? ແມ່ນ ແມ່ນແຫຼະ. ຄົນດຽວກັນຫັ້ນບໍ່? ແມ່ນ ຄົນດຽວ. ໂອ້ ມາກັບໝູ່ສາມຄົນ. ໂອ້ ມາຢູ່ມາສ້າງຄອບສ້າງຄົວຢູ່ພີ້ເນາະ. ແມ່ນ. ຢູ່ທາງອັນຈຸດຊຸມລຳຖ້ວຍ ມາດົນແລ້ວເຕີບແລ້ວບໍ່ ມາສ້າງຄອບສ້າງຄົວຢູ່ນີ້? ໂອ້ຍ 3-4 ເດືອນເນາະ. 3-4 ເດືອນ. ໂອ້ ມາແຕ່ໄທພຸ້ນບໍ່? ມາແຕ່ ບໍ່ ເນາະ ຫາເຮັດວຽກມາຫຼິ້ນ. ມາຫຼິ້ນກໍມາພໍ້ກໍເອົາເລີຍ. ໂອ້ ງ່າຍເນາະ ເນື້ອຄູ່ເພິ່ນວ່າ ຕໍ່ໃຫ້ຢູ່ໃສກໍເນື້ອຄູ່ຄືເກົ່າພຸ້ນນະເນາະ. ໂດຍ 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 ພີ່ນ້ອງເອີຍ. ພີ່ນ້ອງເອີຍ ເຮົາຈະມາເບິ່ງເພິ່ນ. ໄວເຕີບເນາະ ຂຸດກັນເນາະ ສອງຄົນ. ຖ້າຖົມທໍ່ແລ້ວ ແລ້ວກະງ່າຍຂຶ້ນເດ້ບັດເນາະ. ເພິ່ນແລ້ວ ເພິ່ນທໍ່ແລ້ວກໍ ຊິເຮັດຈັກແມັດຄູນຈັກແມັດຫ້ອງນ້ຳນີ້? ເພິ່ນວ່າ 6 ແມັດ 2 ແມັດ 60 ກັບ 2 ແມັດ. ໂອ້ ມີຫ້ອງອາບນ້ຳນຳແດ່ ຫ້ອງອັນນີ້ນຳແດ່ເນາະ. ແມ່ນ. ຫ້ອງສຸຂານຳແດ່ເນາະ. ເອົາ ດີພີ່ນ້ອງເອີຍ ດີໆ ເອົາ ໂອເຄພີ່ນ້ອງເອີຍເນາະ ເຮົາກໍຊິມອບໜ້າທີ່ເພິ່ນຂຸດຕໍ່ໄປເນາະ. ທາງວາລາກໍຊິໄດ້ຈົບຄລິບກ່ອນແຕ່ພຽງເທົ່ານີ້ພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ຄລິບໜ້າເດີ. ຂໍກ່າວຄຳວ່າສະບາຍດີເດີ ສະບາຍດີ ແລະ ສະຫວັດດີ ບາຍບາຍພີ່ນ້ອງເອີຍ.